ເຈົ້າ ສະບາຍດີ. ເຊົ້າມື້ນີ້ກໍເປັນເຊົ້າຂອງວັນເສົາ ສວຍໆ ຈັກໜ້ອຍ ປະມານ 9 ໂມງ ບໍ່ໄດ້ໄປທາງໃດ ໃຫ້ສອງອ້າຍນ້ອງເພິ່ນຊັກເຄື່ອງ ແລ້ວກໍຕາກເຄື່ອງ ມາຈອບທາງຫຼັງ ເບິ່ງວ່າຈັກຊົ່ວໂມງຈັ່ງຊິແລ້ວນະ ຕິດຕາມນຳກັນເດີ. ຕື່ນເຊົ້າກໍອ້າຍປັດເຮືອນ ນ້ອງກໍຖູເຮືອນ ບາງເວລາອ້າຍກໍເຮັດກິນຊ່ວຍ. ມື້ອື່ນກໍໄປເຮັດກິນເດີ. ບາງເວລາກໍຜິດກັນ ໃສ່ບໍ່ໄດ້ຜິດ ແມ່ນລະວະ ຜິດ ບາງເວລາກໍແພງກັນເກີນ ບໍ່ແພງ ບໍ່ແພງຫຣອກ ສ່ຳຊິໄດ້. ມື້ນີ້ກໍເລີ່ມຄິວກັນແລ້ວ ເອີ ບໍ່ແມ່ນ ຍັງບໍ່ໄດ້ສັ່ງ ບໍ່ຄິວແລ້ວ ຍັງໄມ່ຄິວໃດ໋ ສັ່ງແລ້ວຄິວແລ້ວ. ເບິ່ງນີ້ ນາງມີນາ ຢ້ານກ້ອງເດີ ພວກເຈົ້າເດີ ໃສ່ແລ້ວອັນນີ້ ຂາດແລ້ວ ອ້າວ ເປັນພໍ່ຫາບໍ່ເຫັນ. ຢ່າລືມກົດຕິດຕາມ ພີ່ນ້ອງທັງຫຼາຍ. ມັນໃກ້ຊິຫັກແລ້ວ. ປັດຈຸບັນນ້ອງຮຽນຢູ່ ຝົນຕົກກໍເລີຍຍ້າຍອຸປະກອນຕາກເຂົ້າມາໃນເຮືອນ ວ່າລະດູນີ້ເປັນລະດູຝົນ. ຫຼັງຈາກຕາກເຄື່ອງແລ້ວກໍມາຂຸດຄອງ ຄອງນ້ອຍ ເພື່ອບໍ່ໃຫ້ນ້ຳໄຫຼເຂົ້າເດີ່ນ. ອ້າຍເປັນຜູ້ເຮັດ ນ້ອງກະກອດເອິກຊົມ. ເຈົ້າ ມາຮອດນີ້ການຖ່າຍຄລິບກໍຈົບພຽງເທົ່ານີ້. ໂອກາດໜ້າຈະໄດ້ເຮັດຄລິບໃໝ່ໆມາໃຫ້ທ່ານຕິດຕາມຮັບຊົມ. ຂອບໃຈສຳລັບການຕິດຕາມຮັບຊົມເດີ. ຂອບໃຈ.